ຂ້າພະເຈົ້າຊື່ວ່າ ທ້າວ ອະນຸແກ້ວ ວົງສີ ສັງກັດຢູ່ສາຂາພຶດສະສາດປີ 4. ມື້ນີ້ຊິນຳພາມາແກ້ກ່ຽວກັບບົດຝຶກຫັດວິຊາແສງສະຫວ່າງເນາະ. ຂໍ້ທີ 1 ເປັນແນວໃດນັ້ນ ຕິດຕາມເບິ່ງນຳກັນເນາະ. ຈາກບົດໂຈດເນາະ ຈາກບົດໂຈດເພິ່ນບອກວ່າເສົາອັນໜຶ່ງສູງ 3.5 ແມັດ ຕັ້ງຢູ່ໜ້າດິນ ແລະ ນອນຕາມທີ່ຕັ້ງ ເປັນທີ່ຕັ້ງເນາະ ມີເງົາຍາວ 5 ແມັດ. ຈົ່ງຄິດໄລ່ລະດັບສູງ ຄິດເປັນອົງສາເນາະ ລະດັບສູງນີ້ເພິ່ນໃຫ້ຄິດເປັນອົງສາ ຂອງຕາເວັນໂດຍທຽບໃສ່ໜ້າດິນເນາະ. ຖ້າເສົາດັ່ງກ່າວສູງຮັດໃດໜຶ່ງເນາະ ແລະ ຕາເວັນຢູ່ລະດັບອາກຟ້າ ໂດຍທຽບໃສ່ໜ້າຟ້າເນາະ ເງົາຂອງມັນຈະຍາວເທົ່າໃດ? ສຳລັບບົດຮຽນຂໍ້ນີ້ເນາະ ມັນຈະມີສອງກໍລະນີເນາະ ທີ່ເຮົາຕ້ອງການສຶກສາເນາະ. ບົດແກ້ເນາະ ເຮົາຮູ້ວ່າໂລສູງແມ່ນ 3.5 ແມັດ ເງົາຂອງມັນແມ່ນ 5 ແມັດເນາະ. ເຮົາໝາຍເປັນຂໍ້ ກ ເນາະ ກໍລະນີ ເຮົາສຶກສາໃນກໍລະນີທີ 1 ເນາະ. ກໍລະນີເຮົາຮູ້ໂລສູງ ຮູ້ໂລຍາວຂອງເງົາ ເຮົາຈະໄດ້ຕົວນີ້ເນາະ. ຈາກອັນນີ້ເປັນຮູບເນາະ ຈາກການມະໂນພາບເນາະ ຮູບ. ກໍລະນີເຮົາຮູ້ເສົາເນາະ ເສົາຕົວນີ້ມັນເປັນ ຄຳວ່າຕັ້ງເນາະ ມັນມີຄວາມສູງແມ່ນ 3.5 ແມັດແມ່ນບໍ່? ແລ້ວອັນນີ້ເປັນແສງຕາເວັນແມ່ນບໍ່? ແສງຕາເວັນເຮົາຮູ້ວ່າການເຄື່ອນທີ່ຂອງແສງມັນຈະເຄື່ອນທີ່ເປັນເສັ້ນຊື່ແມ່ນບໍ່? ແລ້ວບັນຈຸກັບໜ້າດິນ ປາຍເສົາບັນຈຸໜ້າດິນປະກອບກັບພື້ນແມ່ນບໍ່? ຫຼືວ່າພື້ນທີ່ເປັນໜ້າດິນແມ່ນບໍ່? ປະກອບເປັນມຸມອາກາດໜຶ່ງທີ່ມີຄວາມຍາວຂອງເງົາແມ່ນ ເຮົາຮູ້ວ່າແມ່ນ 5 ແມັດເນາະ. ສະນັ້ນ ເຮົາຈະຊອກມຸມອານຟາຕົວນີ້ໄດ້ຈາກ ເຮົາຈະໃຊ້ກົດເກນຂອງຕັ້ງເນາະ. ເຊິ່ງວ່າຕັ້ງອານຟາແມ່ນຊິນອານຟາສ່ວນໃຫ້ໂຄສອານຟາ ຫຼືວ່າຊິນນີ້ແມ່ນ ເຮົາທຽບໃສ່ແມ່ນຫຍັງ? ຊິນແມ່ນຄ່າ ອັນນີ້ເຮົາຈະໝາຍເປັນສາຍນະ ແມ່ນຂ້າງກົງໜ້າ ສ່ວນໃຫ້ແອວ ແອວແມ່ນຫຍັງ? ຂ້າງທີ່ແປະເນາະ ຫຼືວ່າເປັນພື້ນຂອງໜ້າດິນແມ່ນບໍ່? ບັດນີ້ເຮົາຈະແທນຄ່າເຂົ້າໄປເລີຍ ຄ່າຂອງຮັດແມ່ນ 3.5 ແອວເດ້ ແອວແມ່ນ 5 ແມ່ນບໍ່? ຫຼັງຈາກນັ້ນເຮົາຈະກຳນົດການແກ້ເລີຍ ເຮົາຈະເອົາຕົວນີ້ມາຫານຕົວນີ້ຈະໄດ້ຢູ່ 0.75 ເນາະ. ອານຟາ ປີ້ນ ບັດນີ້ປີ້ນອານຟາ ອາກຕັ້ງ 0.75 ດັ່ງນັ້ນເຮົາສາມາດຄຳນວນໄດ້ມຸມອານຟາແມ່ນ 35 ອົງສາ. ບັດນີ້ເຮົາຈະມາສຶກສາໃນກໍລະນີທີ 2 ເນາະ. ກໍລະນີທີ 2 ເພິ່ນບອກວ່າ ຖ້າເສົາສູງຮັດໃດໜຶ່ງເນາະ ແລະ ຕາເວັນຢູ່ລະດັບອາກຟ້າ ໂດຍທຽບໃສ່ໜ້າຟ້າເນາະ ເງົາຂອງມັນຈະຍາວເທົ່າໃດເນາະ. ຕົວນີ້ ອັນນີ້ເປັນຮູບເນາະ ເຮົາວິເຄາະ ກະແຕ້ມຄືເກົ່າເນາະ. ອັນນີ້ມັນເສົາແມ່ນບໍ່? ກໍລະນີເພິ່ນບໍ່ໄດ້ບອກຄ່າອອກມາ ອັນນີ້ເພິ່ນກໍບໍ່ໄດ້ບອກເນາະ ເງົາຂອງມັນເນາະ. ປະກອບກັບມຸມ ຖ້າເສົາສູງຮັດໃດໜຶ່ງແມ່ນບໍ່? ແລະ ຕາເວັນຢູ່ລະດັບອາກຟ້າແມ່ນບໍ່? ໂດຍທຽບໃສ່ໜ້າຟ້າ ໜ້າຟ້າແມ່ນຕົວນີ້ແມ່ນບໍ່? ທຽບວ່າເສົາມີໜ້າຟ້າຢູ່ເທິງແມ່ນບໍ່? ແລ້ວມັນຈະປະກອບເປັນມຸມໃດໜຶ່ງແມ່ນບໍ່? ເຮົາສັງເກດວ່າສອງມຸມຕົວນີ້ມັນເທົ່າກັນບໍ່? ແມ່ນບໍ່? ມຸມສອງຂະໜານເນາະ ມັນເທົ່າກັນ. ສະນັ້ນ ເຮົາຈຶ່ງສາມາດສະຫຼຸບໄດ້ວ່າຕັ້ງອານຟາເທົ່າກັບຮັດຕົວນີ້ສ່ວນແອວ ຮັດແມ່ນຫຍັງ? ຂ້າງກົງໜ້າສ່ວນໃຫ້ຂ້າງທີ່ແປະເນາະ. ເຮົາສາມາດຄຳນວນໃຫ້ແອວຕົວນີ້ ເພາະວ່າແອວນີ້ແມ່ນຫຍັງ? ແອວແມ່ນເງົາຂອງມັນຈະຍາວເທົ່າໃດເນາະ. ຄຳນວນແອວໄດ້ແມ່ນຮັດສ່ວນຕັ້ງອານຟາ. ສຳລັບການແກ້ເນາະ ບົດໂຈດກ່ຽວກັບພາບແສງສະຫວ່າງ ອາດຈະມີຂໍ້ຂາດຕົກບົກຜ່ອງໃນບາງປະການເນາະ. ຂ້າພະເຈົ້າກໍຂໍຮັບຄຳຕຳໜິຕິຊົມເນາະ ຈາກບັນດາທ່ານຜູ້ຕິດຕາມ. ຂໍຂອບໃຈ.